ນີ້ແມ່ນຂົວຂ້າມນ້ຳຍາມເນາະ ກະຖືວ່າເປັນພູມປັນຍາຂອງຊາວບ້ານ ທີ່ເພິ່ນໄດ້ອອກແບບເຮັດຂົວ. ຫຼາຍຄົນຢູ່ທີ່ວ່າຈະໄຕ່ບໍ່ໄດ້.